ມາສົ່ງໃຫ້ ເຮົາໄດ້ເງິນຈັ່ງເອົາຢູ່ ເຮົາບໍ່ເຮັດໄດ້ຢູ່. ໂຍ ຂ້ອຍສ້າງຕຽງແລ້ວ ບໍ່ມີເງິນໄປເອົາເດ້ນີ້ ຊິບໍ່ຄິດຢູ່ 400,000 ນະ ແບບນີ້ແຫຼະ ຂ້ອຍຊິບໍ່ຄິດຢູ່ນີ້ ຄັນມີເງິນ ເອົາມາແລ້ວ ກໍໄດ້ເງິນຈັ່ງເອົາ. ທີແລກແຕ່ເງິນບໍ່ທັນເບິດນະ ເອົາສັ່ງເນາະ. ໂຍ ເງິນເບິດແລ້ວ ເງິນເບິດ ຄິດວ່ານະ ໂຍ ເງິນເບິດແລ້ວກໍບໍ່ມີແລ້ວ ກໍເວົ້າແລ້ວ. ຕຽງເກົ່ານັ້ນມັນບໍ່ເປັນຕາ ດີໃຈບໍ່? ດີໃຈຢູ່. ທ້າວລັນນະກິນເຂົ້າຢູ່ນາແລ້ວ ເພິ່ນໄປຫຼິ້ນເພິ່ນ. ກິນເຂົ້າແລ້ວໄປ ບໍ່ບອກຊ້ຳນະ ກິນແກງເຫັດ. ເພິ່ນເອົາລາຄາເພິ່ນບໍ່ແກງນະ? ເພິ່ນເອງແກງເຫັດກິນ ເຫັດກິນ ຂ້ອຍໄປກິນກັບມະມ່ວງຫັ້ນ. ຂ້ອຍບໍ່ກິນແກງເຫັດ ມັນເຜັດໂພດ ບໍ່ກິນ. ໂອ້ ພະຍາອິນແຕ່ງຄົນມາຮັບ. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນຢູ່ເຮືອນທ່ານໝໍເດີ ມື້ນີ້ກໍໄດ້ ພີ່ນ້ອງເອີຍ ມາຜູ້ດຽວ ມີຂ່າວດີມາແຈ້ງນ້ອງລັນ ພີ່ນ້ອງເອີຍ. ທີມງານກຳລັງຕາມມາ ບ່າວຈ້ອຍ Channel ບ່າວວຽງໄຊ ເພິ່ນໄປຊື້ລົດໄຖໃຫ້ນ້ອງຈ້ອຍບໍ່ ພີ່ນ້ອງເອີຍ. ເຕົ້າ ໄດ້ລົດໄຖ ເພິ່ນກຳລັງຂັບລົດໄຖມາ ອັນນັ້ນກໍໄດ້ ໂດນຫ່າງເລີຍ. ໂອ້ ມາເຮືອນທ່ານໝໍ ພີ່ນ້ອງເອີຍ ເຂົ້າມາເບິ່ງກ່ອນ ເພິ່ນວ່າເພິ່ນຢູ່ໃນ ເປີດກ້ອງເຂົ້າມາກໍບໍ່ເຫັນ ພີ່ນ້ອງ ໄປທາງໃດ? ນີ້ເດ້ ຖົງກໍຍັງຢູ່ຫັ້ນແຫຼະ ໄຟກໍຍັງອັນຮ້ອນຫູໆຢູ່ ໂອ້ ແດງຈະຫ້ວຍ. ໂຕ ແຕ່ວ່າໄປທາງໃດກໍບໍ່ຮູ້ ເພິ່ນກິນເຂົ້າກັບຫຍັງ ສະຊາຍຢູ່. ໂອ້ ແກງເຫັດ ແກງເຫັດກ້ອນທັງ. ຝົນຕົກແຮງ ມື້ເຊົ້ານີ້ ນັ້ນເດ້ ຫ້ອງນ້ຳຂ້າງໃນຄືຊິມີນ້ຳໃຊ້ລະ ຝົນຕົກ ຫັ້ນເດ້ ຄືຂຶ້ນຫຼາຍເຕີບ ນ້ຳກໍໄດ້ ສ່ຳລາວຊິໃຊ້. ໄຟກໍຮຸ່ງປານຫຍັງເບິ່ງນະ. ໂອ້ຍ ເພິ່ນບໍ່ຢູ່ ພີ່ນ້ອງເອີຍ ໄປ ໄປຫາລາວຢູ່ກາງບ້ານກັນ. ເພິ່ນໄປທາງໃດ? ເອົ້າ ພີ່ນ້ອງເອີຍ ວ່າຊິໄປ ເຫັນລະຍ່າງມາແລ້ວ. ຫັ້ນເດ້ ເພິ່ນມາແຕ່ໃສອັນນີ້? ໂອ້ຍ ຖອດອອກແຈກັນຊັ້ນນະ. ຕົວລະວ່າເພິ່ນໄປໄກຊັ້ນເນາະ ຢູ່ແຖວນີ້ນີ້ບໍ່? ມາແຕ່ໃສລຸງໝໍ? ໂອ້ຍ ມາແຕ່ເຮືອນເຖົ້ານີ້. ເຮືອນເຖົ້າໃສ? ເຖົ້າຊິການ ນີ້ບໍ່? ເອີ ໄປຫຼິ້ນບໍ່? ໄປຫຼິ້ນ. ສະບາຍດີ. ສະບາຍດີ. ໃສນ້ອງລັນນະ? ຈັກ ຈັກວ່າໃດ? ມາກິນເຂົ້າແລ້ວລະໄປ ຈັກໄປ. ເອົາ ມານັ່ງຄຸຍກັນກ່ອນ. ເຈົ້າໄດ້ຍິນສຽງລົດບໍ່ ເຈົ້າຈຶ່ງມານີ້? ເຫັນ. ເຫັນຢູ່ໃສຫັ້ນນະ? ເຫັນຢູ່. ເຫັນຂ້ອຍແລ່ນຜ່ານບໍ່? ເອີ ຂ້ອຍກຳລັງຊິໄປ ຊິວ່າບໍ່ມີຜູ້ຢູ່. ຢູ່ແລ້ວ ຊິໄປໃສ? ເຮັດຫຍັງຈະເອົາກັບມາໃສ່ໄມ້ກັນເທົ້າອີກແລ້ວ? ມັນກັບແລ້ວ ມັນຈະ ເພື່ອຍ່າງງ່າຍບໍ່? ເພື່ອຍ່າງງ່າຍ ໃຫ້ມັນຍ່າງສະບາຍ. ເຈົ້າຄືຕຸ້ຍຂຶ້ນແຂ້ງຂາດຽວນີ້ນະ? ຮະ? ແຂ້ງຂາຄືຕຸ້ຍຂຶ້ນ. ຍັງວ່າໄດ້ສາທຸ ຍັງວ່າ ຫັນຂຶ້ນເນາະ. ໂດຍ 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 ຄ່ອຍໄປ ຄ່ອຍ ບໍ່ໃຫ້ໄປແຮງ ໄປຄ່ອຍໆ. ແກງຫຍັງໃນໝໍ້ນະ? ແກງເຫັດ. ທ້າວລັນໄປຫາບໍ່? ສຳບາຍລະປະຕູ ແລ້ວກໍໄປ ຈັກໄປທາງໃດ? ຈູດຕໍອອກສຳບາຍ ບາດນີ້ເປີດກວ້າງກໍໄດ້ເນາະ. ນີ້ເປີດມາໃຫ້ມັນຄ້ຳຢູ່ໂນນພີ້ ນີ້ ພີ້ ຫຼືເປີດໄປໃສກໍໄດ້ລະປະຕູເຮົາເນາະ. ຊ່ຳຊິໃຊ້ ອັດໄວ້ບໍ່ໃຫ້ໝູໝາເຂົ້າ ບັດຄົນບໍ່ຢູ່. ອໍ ໂຕໃຊ້ສະດວກລະບາດນີ້ ຝົນຕົກເນາະ. ເອີ ສະດວກແລ້ວ. ໃຊ້ພັດລົມນຳບໍ່ໄດ້ບໍ່? ເຂົາວ່າຕົວນີ້ເນາະ ໄດ້ບໍ່? ຮະ? ພັດລົມໃຊ້ໄດ້ບໍ່? ພັດລົມ. ເອົາປັກມາຕໍ່ ຕັດສາຍມັນສຽບລົງຊີ້. ໂຕເປັນໄດ ອັນໃຊ້ດີບໍ່? ເອີ ມັນມາເອງມັນ. ເອີ ດຽວນີ້ໃຄແດ່. ຮຸ່ງບໍ່? ຮຸ່ງຫັ້ນແຫຼະ. ໄຕ້ບໍ່ໄດ້ງວາກໜ້າໄປພຸ້ນເລີຍບໍ່? ບໍ່. ໄຕ້ທັງໃສ່ຕົວເອງເລີຍ. ທັງຕົວນີ້ເລີຍ. ເຮັດໄດ້ຈັ່ງນອນຫຼັບບາດນີ້? ຫຼັບ. ລາວກໍ ຮະ? ຫຍັບໄປພຸ້ນຫຼັບແລ້ວ. ໂອ້ຍ ໃຜຊິພາຕັ້ງໄຕ້ໄຟທັງໃສ່ຕົວເອງ ປິ່ນອອກນອກເວລາຊິນອນ. ຫຼັບ ມີແຕ່ດ້ານນອນໄຕ້ໄຟໂລດ ໄຕ້ກໍໄຕ້ແລ້ວ. ຣີໂມດກໍມີ ມອດໄວ້. ມອດໄວ້ ມັນບໍ່ຢາກມອດ ມັນເອົາໄຕ້ໂລດ. ຄືນນີ້ພວກໄປຫາການຂຽດກໍວ່າເຈັດແປດຄົນ ມາແວ່ໃດ. ເອົາແວ່ເບິ່ງມະມ່ວງຕົວລະເບີດ. ມາກິນມະມ່ວງເຈົ້າອີກ. ມາກິນມະມ່ວງ ກິນເອົາມາໃຫ້ໄດ້ ເອົາກິນແລ້ວນະ. ກິນນ້ຳເຈົ້າອີກ. ນ້ຳອີກບໍ່ເນາະ ບໍ່ໄດ້. ມື້ນີ້ນະມີຂ່າວດີຊິມາແຈ້ງອີກເດ້. ເອີ ໂດຍ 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 ໂດຍ. ຂ່າວຫຍັງເນາະ? ຂ່າວລັນເນາະ. ໂດຍ. ຂ່າວດີແຕ່ເຈົ້າສອງຄົນນັ້ນແຫຼ້ວ. ແມ່ນແຫຼະ. ບຸນແຮງອີ່ຫຼີເນາະ. ໂດຍ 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 ໂດຍ. ວ່າຍັງມີບຸນມີນັ້ນແຫຼະ. ຂ້ອຍກໍຕື່ນເຕັ້ນນຳຢູ່ເດນີ້. ທີມງານກຳລັງເອົາມາ. ເອີ ເຕັມລົດ. ແນ່ ເຄື່ອງຂອງໃຊ້ທຸກຢ່າງ. ເສື້ອຜ້າໜ້າແພ ເຄື່ອງຄົວ. ຕຽງນັ້ນນະ ຫວ່າງເຈົ້າຢູ່ນະ ຕຽງໃຜບໍ່ຫາມມາ? ໃສ? ຢູ່ຫັ້ນແຫຼ້ວ. ຂອງເຂົາ ເຂົາເຮັດແລ້ວ ເຂົາວ່າຊິມາສົ່ງໃຫ້ ເຈົ້າໄດ້ເງິນຈັ່ງເອົາຢູ່ ເຈົ້າບໍ່ເຮັດໄດ້. ໂຍ ຂ້ອຍສັ່ງຕຽງແລ້ວ ບໍ່ມີເງິນໄປເອົາເດນີ້. ເອີ 400,000 ນະ ແບບນີ້ແຫຼະ. ຂ້ອຍຊົມຄິດຢູ່ນີ້ ຄັນມີເງິນ ເອົາມາແລ້ວ ເຈົ້າກໍໄດ້ເງິນຈັ່ງເອົາ. ທີແລກແຕ່ເງິນບໍ່ທັນເບິດນະ ເອົາສັ່ງເນາະ. ເອີ ໂຍ ເງິນເບິດແລ້ວ ເງິນເບິດ ຄິດວ່ານະ. ໂຍ ເງິນເບິດແລ້ວກໍບໍ່ມີແລ້ວ ຄືເວົ້າແລ້ວ. ຕຽງເກົ່ານັ້ນມັນບໍ່ເປັນຕາ. ດີໃຈບໍ່? ດີໃຈຢູ່. ທ້າວລັນນະກິນເຂົ້າຢູ່ນາແລ້ວ ເພິ່ນໄປຫຼິ້ນເພິ່ນ. ກິນເຂົ້າແລ້ວໄປ ບໍ່ບອກຊ້ຳນະ ກິນແກງເຫັດ. ເພິ່ນເອົາລາຄາເພິ່ນບໍ່ແກງນະ? ເພິ່ນເອງໄດ້ແກງເຫັດກິນ. ເຫັດກິນ. ຂ້ອຍບໍ່ກິນກັບມະມ່ວງຫັ້ນ. ເຂົາບໍ່ກິນແກງເຫັດ ມັນເຜັດໂພດ ບໍ່ກິນ. ໂອ້ ພະຍາອິນແຕ່ງຄົນມາຮັບໃຊ້ເນາະ. ໂດຍ ໂດຍ ໂດຍ. ເພິ່ນເຮັດໃຫ້ມີຄົນເສດເຫຼືອແລ້ວໄດ໋. ມັນເປັນເນາະ. ຄົນມີບຸນ ພະຍາອິນແຕ່ງຂ້ອຍມາຮັບໃຊ້ອີກນີ້ ເຮັດເຮືອນໃຫ້ພ້ອມເນາະ. ເອີ ປາດ ບາງຄົນມາກາງຄືນກໍ ໂອ້ຍ ເພິ່ນມາຫຼາຍວະ. ຜົມມາ ຜົມມາຢູ່ຕໍ່ ຜົມມາວັນນີ້ບໍ່ໄປມາວ່າໃດນີ້ ກໍຄິດຄືກັນແຫຼະເນາະ. ຄັນຢາກໃຫ້ມັນອັນມືດ ລະເອົາຜ້າຢາງນະຜູກໃສ່ປະຕູຕາຂ່າຍນະ. ເອີ ລະອັດໄວ້ເດີ. ວານແຫຼະ ໄປໝູ່ມາ ໄປໝູ່ມາ ເມື່ອຄືນນີ້ກໍຫົກຄົນເຈັດຄົນ ມາລູບມາລູບມາຫາແຫຼະ ເຂົາໄປບໍ່ໄດ້ມາບໍ່ໄດ້. ເຈົ້າວ່າ ກໍຄືກັນເດ້. ທັງຄືນທັງເວັນເນາະ ຄົນມານະ. ຖາມໄປ ຊິພາກັນໄປໃສ ໄປກ້ານ ໄປກ້ານ ຜູ້ໄປຜູ້ຢູ່ ຜູ້ໄປຜູ້ມາ ອັນໃດໄປບໍ່ໄດ້ມາບໍ່ໄດ້ ແຈ້ງເອົາຊື່ ໆ ເພິ່ນແຈ້ງເອົາຊື່ໆ. ໂອ້ ອັນນີ້ບໍ່ ອັນທີ່ນອນໄປຊື້ໃຫ້ນະ. ແມ່ນແຫຼະ ນຸ້ມຄັກແທ້ ຕິດສານເນາະ ຄັກໃນລຸ້ນນີ້ ຄັກແນ່ນອນ ຂອງໄທ. ອັນນັ້ນກົງກໍແມ່ນຕູ້ຊໍວ່າຈະອອກມາ ເຈົ້າ ມານີ້ເດ້ ມາຫຼິ້ນນຳເຈົ້າເຮັດຫຍັງເດນີ້? ຈັກບໍ່ຈັກ ມາຫຼິ້ນມາແອ່ນມາກິນນ້ຳ ກິນບັກມ່ວງໄປເລີຍ. ມາ ບອກໄດ້ແມ່ນຕູ້ຊໍເດີ ຊອຍໆ ແລ້ວຊິອອກໄປຫຼິ້ນກັບຕູ້ກົງ. ຕູ້ເພັງພັນກໍມາວານນີ້. ແມ່ນຕູ້ເພັງພັນຍ່າງໄດ້ແລ້ວບໍ່ດຽວນີ້? ແຂງແຮງອີ່ຫຼີເນາະ. ລາວກໍມາ ມາຊົມເຮືອນບໍ່? ມາ ຫຼາຍຄົນມາຊົມເຮືອນເນາະ. ຫຼາຍຄົນເດ້ ການກໍມາຄືນນີ້ຢູ່ບ້ານໃຫຍ່. ໄປໃສການ? ໄປນາ ເວລາມາແວ່ນີ້ກໍແວ່ ກິນນ້ຳກິນໃນຈະມົວກໍໄປ ມາຊົມມາເບິ່ງ. ຄັກອີ່ຫຼີບໍ່ເຈົ້າວ່າ? ຄັກອີ່ຫຼີ. ຢ່າເນາະ ໄຫ້ບາດນີ້ ຢ່າແຫຼະ ມີແຕ່ຄົນລະຊິໄຫ້. ເຮັດໄດ້ຄືເນາະ. ເຂົາບໍ່ດູຖູກແລ້ວບໍ່ບາດນີ້? ເບິ່ງເຂົ້າ ເຂົ້າກະແດງມັນກໍໜຶ້ງອຸ່ນໄວ້ແລ້ວກໍເຂົາກິນຄືນ. ມີຄົນມາກິນເຂົ້ານຳອີກ. ເອີ ຄົນມາແຕ່ໃສມາກິນ? ມາກະຈີ້ເຄຍກິນ ສອງສາມໂຕແລ້ວກໍໄປ. ບໍ່ຈັກຮອດເຮົາທຸກຢູ່ແລ້ວຍັງມາກິນນຳເນາະ. ເຂົາຫຸ້ມມາກິນແລ້ວບໍ່? ມ່ວງແມ່ງມ້ວນເຂົ້າ ມ້ວນເຂົ້າກິນ ຊະຍາໄດ້ກິນ ໜັກເຂົ້າເນາະ ເຂົ້ານັ້ນເນາະ ເຂົ້າ ເຂົ້າອຸ່ນ ເຂົ້າອຸ່ນມາແຕ່ວັດເດ້ ວັດກະຢ່າ ເຂົາກໍມີມາ ເທີນເຂົາເຮັດ ເທີນ ປັດໂທ້ ດວງແຂງແຮງເລີຍໝໍເຈົ້າ. ດຽວນີ້ນະ ເຄື່ອງຂອງເຕັມລົດອະຍະ ໝໍຈ້ອຍ ໂດຍ ເຮົາຕາມມາ. ໂດຍ. ດຽວເພິ່ນເປັນສະພານບຸນໃຫ້ທາງໃດ. ຂ່າວດີແດ່ນັ້ນກະເນາະ. ສົ່ງເສື້ອຜ້າບ່າວລັນ ແລ້ວກະເຄື່ອງໃຊ້ ຄືພິກ ເກືອ ແປ້ງນົວ ມີແຕ່ແຟັບ ເປັນສະບູ ແຊມພູ. ແມ່ນແລ້ວ. ຄົບ ບ່າວຈ້ອຍຈັດໃຫ້ບາດນະ. ຈັດໃຫ້ ຈັດນີ້ແຫຼະ ບາດສາທຸ ບຸນຄ້ຳບຸນຊູ. ແຕ່ໄຄແລ້ວບໍ່ ຊ່ອຍກັນຄົນລະເລັກລະນ້ອຍແບບນີ້ເນາະ. ຫຼາຍຄົນຊ່ອຍເນາະ. ບໍ່ມີ ຄັນໃຫ້ແຕ່ແມ່ໃຫຍ່ຊ່ອຍ ມັນກໍໜັກເພິ່ນໂພດດອກເນາະ ເຮົາກໍໜັກໃຈອີກຄືກັນ ຄັນໃຫ້ເພິ່ນຊ່ອຍຕະຫຼອດກໍໄດ້. ກໍໃຫ້ຫຼາຍຄົນຊ່ອຍກັນເນາະ. ຫຼາຍຄົນຊ່ອຍກັນ ຄົນລະເລັກລະນ້ອຍ ຜູ້ນັ້ນຊ່ອຍອັນນັ້ນ ຜູ້ນີ້ຊ່ອຍອັນນີ້. ໂດຍ. ກໍຍັງດີເນາະ. ໂດຍ. ແລ້ວພໍໄວ ເຂົາຊິເອົາໝອນມາໃຫ້ຈັກສອງສາມໜ່ວຍ ມີຈັກ ແມ່ນອັນ ມີໂທລະສັບເນາະ. ມາຫາບໍ່ເຫັນ ແບບສົມມຸດວ່າບ່າວຈ້ອຍມາເອົາເຄື່ອງຂອງມາ ແບບມາຫາບໍ່ເຫັນກໍເສຍທ່ຽວແລ້ວເນາະ. ເສຍທ່ຽວແລ້ວ. ຖ້າມີໂທລະສັບມາໂທຖາມຢູ່ໃສເນາະ. ຢູ່ໃສ ມື້ນັ້ນຂ້ອຍຢູ່ຕູບນັ້ນ ອອກໄປແລ້ວ. ທີ່ນີ້ເກືອບເສຍທ່ຽວແລ້ວເດ້ ຂ້ອຍນະ ມາກຳລັງວ່າຊິໄປຫາ. ຂ້ອຍເຫັນແລ້ວ ຂ້ອຍແນມເຫັນ ຂ້ອຍຢູ່ໃນຕູບພຸ້ນເດ້. ເຈົ້າເຫັນຂ້ອຍນະ? ເອີ ເອົາ ຂ້ອຍແນມຕ້ອງມາທາງນີ້ ຖ້າວ່າລົດຂ້ອຍມາກໍຢ່າ ເຂົາວ່າແຕ່ເຈົ້າຊິມາຢູ່ແລ້ວນະ. ຂ້ອຍຊິໄປໄດ້ບໍ່ໄດ້ ບໍ່ໄປນະ ໄປຕູບນັ້ນກໍມານີ້ ໄປນີ້ໄປຕູບນັ້ນ. ເທົ່ານັ້ນລະ ໄປຫຼິ້ນດຽວນີ້ ຫຼືໄປຫາເຮັດງານບໍ່? ບໍ່ຈັກ. ບໍ່ໄດ້ ບໍ່ໄດ້ບອກ ກິນເຂົ້າແລ້ວໄປໂລດ ບໍ່ໄດ້ວ່າໄປຫັ້ນເດີ ໄປນີ້ເດີ ກໍບໍ່ໄດ້ບອກ. ຕິບເຂົ້າ ລືມບອກບ່າວຈ້ອຍຊື້ຕິບເຂົ້າພ້ອມເນາະ. ຍັງບໍ່ໄດ້ໃສ່ຕິບເຂົ້າບໍ່ດຽວນີ້? ບໍ່. FC ວ່າໃຫ້ຊື້ຕຽງ ມັນວາງຊິບໍ່ເກະກະຄົນເຂົ້າມາບໍ່ເນາະ ໄວ້ເຄື່ອງຄົວເຄື່ອງຫຍັງເນາະ. ປະນີ້ແຫຼະ ມັນບໍ່ເຮັດໄດ້ ມັນບໍ່ມີໂຕະມີເຕງ. ເຂົາເຂົ້າມານີ້ ຫ້າຫົກຄົນມາກຳລັງເຕັມກິນໝາກມ່ວງ. ອາດຈະບໍ່ເຫງົານະເນາະ. ເຂົາວ່າດີໆ ເຂົາວ່າຢູ່ນີ້ດີ ຈຸດສຸມ ເຂົາວ່າຈຸດສຸມ ຈຸດສຸມເດ້ ເຈົ້າວ່າຈຸດສຸມ ໃຜມາກໍຢູ່ນີ້. ບໍ່ເຫງົາຍ້ອນເນາະ. ໃຜອອກມາແລ້ວມາຄົບກັນຢູ່ນີ້ ໄປຫາກິນຢູ່ນີ້. ມັນໄດ້ໄຟໃຕ້ບາດນີ້ ໂຍ ມັນກໍ ເອົາຫຸ້ມມາອີກ ຫຸ້ມມາອີກ. ຫຸ່ງຄັກປານຫຍັງບໍ່? ຫຸ່ງຄັກປານຫຍັງ ຈົນແຈ້ງກໍບໍ່ເບິດ. ຈົນແຈ້ງ ແຈ້ງມັນດັບເອງ ແຈ້ງດັບເອງ. ໂອ້ ມັນວ່ານ້ຳຊື້ມາວານນີ້ລະ ມື້ແລງນີ້ມື້ອື່ນກໍບໍ່ມີ. ເອົາມາກິນນ້ຳພ້ອມ. ເພິ່ນບໍ່ກິນໃຫ້ກິນ ບັດຈັກວ່າໄງ ໃຜຊິຂີ້ຖີ່ນ້ຳ. ນັ້ນແຫຼະ ເພິ່ນມາ ແວ່ມາ. ເທົ່າລັນນີ້ນອນບໍ່ໄດ້ກາງມຸ້ງ ເທົ່າລັນນີ້ເນາະ. ບໍ່ມີມຸ້ງ. ເຈົ້າລະກາງເຈົ້າ. ກາງແຫຼະນີ້. ນາຍໃຫຍ່ເດ້ເນາະ. ນອນນີ້. ແມ່ໃຫຍ່ເພິ່ນກໍຄືຊິດີໃຈແຫຼະ ຜູ້ທີ່ເຮັດເຮືອນນີ້ ທີ່ເຫັນເຈົ້າຢູ່ມີຄວາມສຸກແລ້ວເດ້. ໂດຍ ເນາະ ໂດຍ ຢູ່ໃຊ້ຊີວິດ ຈຸດປະສົງຂອງເພິ່ນຄືຢາກເຫັນແບບນີ້ ແລ້ວກໍໄດ້ເຫັນແລ້ວເດ້. ໂດຍ. ເນາະ. ໂດຍ ໂດຍ ໂດຍ. ມີຄວາມສຸກໃຊ້ຊີວິດແບບຢູ່ລອດໄດ້ນະ ເຂົ້າກິນກໍມີ. ໂດຍ. ຊີວິດກໍບໍ່ເຈັບບໍ່ໂຊເດ້ ໄປໄດ້ໄປເປັນ. ພໍໄດ້ລຸກໄດ້ໄປເປັນ ແຕ່ບໍ່ທັນແຂງແຮງປານໃດ ກະວ່າດົນພຸ້ນແລ້ວ ກະລອງຊິຄ່ອຍໄຄໄປເຂົາ. ກໍຖືວ່າສຸດຍອດແລ້ວນະ ຊີວິດຊ່ຳນີ້ເນາະ. ໂດຍ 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 ແຕ່ວ່າຊ່ຳນີ້ກະພໍແລ້ວ. ດີໃຈແລ້ວ ຂ້ອຍກໍ ດີໃຈເດ້ ຊ່ອຍວິດຫຼຸດພົ້ນລະ. ແລ້ວພໍ່ທອງໄຫຼກໍດີໃຈນຳ ໃຜກໍວ່າດີໃຈນຳຫຼາຍເບິດ ທຸກຄົນເຂົາດີໃຈນຳ. ມັນທື່ນໂພດ ເຂົາວ່າມັນທຸກທື່ນ ເຂົາວ່າຫັ້ນ ບາດນີ້ນະ ເຂົາສະບາຍໃຈນຳແດ່ແລ້ວ ວ່າຊັ້ນ ມີບ່ອນຢູ່ບ່ອນເຊົາ ມີດິນຕົວເອງວ່ານະ ດິນຕົວເອງ ມີແລ້ວ ເຮືອນຕົວເອງ ເຮືອນຕົວເອງ ເປັນຫຍັງໃຫ້ເປັນອັນນີ້ ກິນເຂົ້າກໍກິນເຂົ້າຕົວເອງ ເຂົ້າຕົວເອງຢູ່ແລ້ວນີ້ ໄປຈັ່ງໃດ. ຄືວ່າບຸນແຮງເນາະ ໂດຍ ບຸນຕັ້ງແຕ່ຊາດກ່ອນ ບຸນເນາະ ເນາະ ບຸນ ເຮົາທຳບຸນ ເຮົາທຳບຸນ ເຮົາທຳບຸນໄວ້ເດີ. ນີ້ລະເພິ່ນຈັ່ງວ່າ ໂບລານເພິ່ນກ່າວໄວ້ວ່າໃຫ້ທຳຄວາມດີໄວ້ເນາະ ເກີດຊາດໜ້າຊາດໃດເຈົ້າຈັ່ງຊິບໍ່ເປັນຫຍັງ ບໍ່ທຸກບໍ່ຈົນ. ແມ່ນແຫຼະ ຂອງບໍ່ສົມພໍໄດ້ກໍໄດ້ ໄດ້ ມັນມີໃນຕຳລາເດ້ ມີວ່າໃດ? ອ້າວ ເພິ່ນວ່າທຳດີແລ້ວບຸນຊິແລ່ນມາຫາ. ຄັນເຮົາພາຕົວເສຍ ບຸນຊິໜີໄປຈ້ອຍ. ເຈົ້າກໍຄິດວ່າເຈົ້າທຳດີຢູ່ບໍ່ຕະກີ້ນະ? ທຳດີຢູ່ນະ. ຊາດຕະກີ້ເນາະ ຖືວ່າ ຊາດຕະກີ້ ແລະ ຊາດນີ້ກໍທຳດີ ລັກບໍ່ເຄີຍ ຕົວະບໍ່ເຄີຍ ແຕ່ເກີດມາແລ້ວ. ນັບຕັ້ງແຕ່ນ້ອຍໆ ຍັງກະຢ່ານະ ບໍ່ເອົາ ບໍ່ເອົາ. ເຈົ້າຄົງແນວເປັນຄູ່ອັນນະເນາະ ເປັນຮອດອາຈານ ເທດກໍເປັນອີກ ໄດ້ຄູ່ບົດບໍ່? ໄດ້. ລອງເບິ່ງດີກວ່າ ເອົາບາດໜຶ່ງ. ບໍ່ລອງແລ້ວ. ລອງໃຫ້ເບິ່ງແດ່. ຕັ້ງມົງຄຸນເສດຖີຍອດມຸກ ສູດຕັກບາດ ຜູ້ທີ່ເປັນນັກປາດຕ້ອງຮູ້ເວົ້າສ່ຳນີ້ ໃສ່ນຳບາດນະ ມົງຄຸນເສດຖີຍອດມຸກ ສູດຕັກບາດ ຈົບ ສູດຕິດສະ ຈົບ ສິກຈົວບວດຫຼັງຂາວ ຈົບ ສູດຍັກສູດຖອດ ຈົບລະ ມົນແລ້ວນະບ້ານເຮົາ ບໍ່ໄດ້ຂາຍ. ເຮັດເຮືອນຫຼັງນີ້ເພິ່ນວ່າຄືບໍ່ເອົາຜູ້ເຖົ້າຜູ້ແກ່ເພິ່ນມາສູດມາມັດແຂນ ເຈົ້າພັດເປັນອາຈານລະມາສູດພັດເນາະ. ໜັກກວ່າດອກຜູ້ເຖົ້າຜູ້ແກ່ນະ. ແມ່ນແຫຼະ. ແລ້ວເຈົ້າເປັນຜູ້ສູດ ມື້ນັ້ນລະຍໍເລີຍຫັ້ນເດ້. ຍໍເລີຍແຫຼະ ຢູ່ຊຸ່ມກິນເຢັນ ຄ້ຳຄູນໜູນຂຶ້ນ ຈົບ ເທົ່ານັ້ນແຫຼະ ຈົບ. ງາມແລ້ວ. ຈົບມື້ ຈົບມື້ງາມ. ມື້ 13 ຄ່ຳອີກ. ບໍ່ແມ່ນວັນທີ 13 ມື້ສັນວັນດີສົງການເລີຍ ຍໍເຮືອນຫຼັງນີ້ ເຄີຍມີບໍ່ເນາະ? ມື້ 3 ຄ່ຳນະ ຄັນຊິເວົ້າແລ້ວກະມັນດີ. ມື້ 13 ສົງການຄັກນະ. ມື້ 3 ຄ່ຳບັດ ສັງແກ້ວສູ່ເຮືອງຄຳ ມື້ 3 ຄ່ຳບັດລ້າງມືຖ້າກິນ ມື້ 3 ຄ່ຳ ຈົບ ລ້າງມືຖ້າກິນ ເພິ່ນວ່າ. ລ້າງມືຖ້າກິນ. ເອີ ລ້າງມືຖ້າກິນ. ຊິລ້າງມືຖ້າກິນເຮັດຫຍັງຫັ້ນນະ? ຍັງວ່າ ເພິ່ນວ່າແບບນັ້ນ. ເຮັດໄປຈານລັນແກງສູ່ກິນບັດນີ້ເນາະ. ເຂົ້າກໍຈານລັນໜຶ່ງບໍ່? ຈານລັນໜຶ່ງ. ຖ່ານກໍບໍ່ມີນີ້ນະ ບໍ່ຈ້ອຍຊື້ມານະທີເນາະ. ຍັງບໍ່ມີ ມັນຈະເບິດແລ້ວຖ່ານ. ບໍ່ຈ້ອຍເພິ່ນເອົາສະເຫຼັງບໍ່ມາ? ບໍ່ ເພິ່ນມັດໃສ່ກົ້ນ ແລ້ວກໍໃສ່ທາງໜ້າ. ອໍ ແຕ່ສຳລົດຜົມໂພງເນາະ. ບໍ່ຈ້ອຍ ໂອ້ ລາວມືຄ່ຳໄດ໋ວານນີ້. ຄ່ຳບໍ່? ຄ່ຳໄດ໋ ຫວ່າງ 3 ໂມງໄດ້ລາວມືມາ ບໍ່ໄດ້ 3 ໂມງໄດ້ລາວມື. ຢູ່ເຫິງອີ່ຫຼີ ຈົນເຈົ້າກິນເຂົ້າທ່ຽງ. ກິນໃຫ້ລາວເບິ່ງເລີຍບໍ່ຫະ? ກິນໃຫ້ເບິ່ງເລີຍ. ກິນຫຍັງຫັ້ນນະ? ກິນໝາກມ່ວງ ກິນປາທູ. ເຂົ້າແລ້ວໜຶ້ງແລ້ວຫໍ່ໄວ້ໃນໃສດຽວນີ້? ແລ້ວຫັ້ນແຫຼະ ໃນຫວດ ໃນຫວດນະ. ບໍ່ມີບ່ອນໃສ່. ໂອ້ ເຮັດໄດ້ຊັ້ນ ມັນບໍ່ມີບ່ອນໃສ່ເນາະ. ບໍ່ມີບ່ອນໃສ່ ແຕ່ນັ້ນແຫຼະ. ກໍດີໃຈນຳລຸງໝໍຫຼາຍອັນຫຼາຍແນວ ເລີ່ມມີຫຼາຍອັນຫຼາຍແນວແລ້ວເດ້ນີ້ເນາະ. ໂດຍ. ຖ້ວຍບ່ວງກໍຊື້ອັນຍະຢູ່ນີ້. ພໍໄດ້ໃຊ້ເດ້. ພໍໄດ້ໃຊ້ ແລ້ວບາດນີ້ບ່າວຈ້ອຍຊື້ແພັກຖົງໃຫຍ່ພີ້. ເອີ. ແຊມບູ ແຊມພູ ພໍໄດ້ຊັກໄດ້ນັ້ນນີ້ແຫຼະ. ນຳຊິໃຊ້ເຈົ້ານະ ຄະແນນມັກຄວາມສະອາດ ຈັກຄັນບໍ່ມັກຄວາມສະອາດ. ເອີ ມັກຫັ້ນແຫຼ້ວ ມັກສະອາດຫັ້ນແຫຼ້ວ ອັນນີ້ກໍສະອາດແລ້ວ. ບໍ່ໄດ້ຝັນເລກເດັດບໍ່? ບໍ່ໄດ້ຝັນຫຍັງ ນອນນີ້ກໍຄອກໆແຄກໆ ກໍບໍ່ມີຫຍັງ. ໃກ້ວັນທີ 1 ອີກແລ້ວເດ້ນີ້. ພໍດີຕົວະ FC ໄທ ພໍດີໃຫ້ເພິ່ນຄຸມໃຫ້ແຫຼະເນາະ. ເຈົ້າກໍຈະຕົວະຄັກຕົວະແນ່ຕອນນັ້ນເນາະ. ບໍ່ໄດ້ຕົວະແລ້ວ ຂອງແລ້ວຝັນເນາະ. ແລ້ວມັນບໍ່ຖືກເນາະ. ບໍ່ຖືກ. ໂພດໂພດອກເນາະ. ເພາະວ່າບໍ່ຝັນດອກ ຝັນ ວ່າໃດນະ? ຝັນແມ່ບອກໃຫ້ ແມ່ວ່າ ກິນນະແມ່ຊີ້ນນະ. ຊີ້ນຫຍັງ? ຊີ້ນກວາງ. ມຶງບໍ່ຢາກບໍ່? ແມ່ໄດ້ບອກ. ຝັນຄືນນີ້ ຄືນນີ້ ເອົາ ຝັນແລ້ວໄດ້ເລກອອກລະກວາງ. ເອີ ຄືນນີ້ພັດມັນກໍບໍ່ໄດ້ລະ. ເລກອອກແລ້ວ ເລກກວາງ. ອອກຄືນນີ້ແຫຼະ. ເອີ ແມ່ນ ຝັນແລ້ວມັນອອກ ມັນຊິໄດ້ເງິນ. ອອກເລກກວາງບໍ່? ອອກເລກກວາງ. ທີ່ແມ່ນປອງ ຂ້ອຍກໍບໍ່ຮູ້ຈັກ ຂ້ອຍບໍ່ໄດ້ໄປໃສມາໃສ ຂ້ອຍຍັງວ່າຝັນ ອອກເລກກວາງເລກໄທບໍ່? ບໍ່ເດ້ ເລກໄທ ມື້ຮືພຸ້ນມັນອອກ ອັນນີ້ 29 ເອີ້ນ 30 31 32 ບໍ່ແລງ ບໍ່ແລງຊິເອົານີ້ຈັກພັກໜຶ່ງກ່ອນ. ມື້ຮືພຸ້ນຈັ່ງຝັນ ເພາະວ່າ ເອີ ມື້ໜຶ່ງມັນກໍ ເຄີຍຈະຕ້ອງຄວາມຝັນແນ່ເນາະ. ເທື່ອຜີນ້ອຍນັ້ນນີ້ບອກ ເທື່ອທຳອິດບໍ່ຖືກແລ້ວ ເທື່ອທີສອງມາຍະເຮັດແນວໃດເນາະ. ເອີ. ມີເຮືອນສີດຳ ຄັນໄດ້ໄມ້ ຄັນບອກຖືກນັ້ນ ຢາກໄດ້ເຮືອນນະ ບອກໂລດ ຊິຊື້ມາໃຫ້ ເຮືອນປູນນ້ອຍງາມນະເນາະ. ເອີ ໃຫ້ ຊື້ໃຫ້ແລ້ວແຫຼະ ຄັນບອກຖືກ. ບອກເລກໄທນີ້ເນາະ. ເລກໄທ ເລກລາວ ເລກຫຍັງກໍຢ່າ ຄັນຖືກ. ສາມໂຕໂຄໂລເລີຍ. ເພິ່ນບອກບໍ່ຖືກຄືງວດພຸ້ນຫັ້ນແລ້ວ. ເອີ ແລ້ວ ບໍ່ໄດ້ຫຍັງ. ແຕ່ມັນຖືຂອງໄດ ໋. ວານນີ້ຂ້ອຍພາເມືອຫວ່ານກ້າ ລຸງນ້ອຍ. ແລ້ວແຫຼະ ເຮັດຮົ້ວຮຽບຮ້ອຍ. ໄປເຮັດເບົາລິ ແລ້ວກໍສ້າງວຽງ. ເບົາບອດ ເຮັດຮົ້ວນຳກັນ ລູກເມຍລະເປັນຜູ້ຫວ່ານ. ຜູ້ຊາຍລະເຮັດຮົ້ວ. ແມ່ນແລ້ວ ເຮັດ ໂອ້ ຍາມໄຮ່ຍາມນານີ້ກໍຂ້ອຍເມື່ອຍຢູ່ໃດ໋ ຂ້ອຍກໍຈະໄປ ຢາກເຮັດໄຮ່ເຮັດນາ ຢາກໝູ່ຢູ່ໃດ໋ ເຮົາເຮັດໄດ້ມັນເປັນ ຈຳເປັນ. ເວົ້າອີ່ຫຼີບໍ່ດຽວນີ້? ຢາກເຮັດຮອດນາເຈົ້າ. ເອີ ຢາກເຮັດແດ່ ແຕ່ເກົ່າຢູ່ ພໍ່ແມ່ພາເຮັດເນາະ ໂຕພະຍານີ້ກໍບໍ່ໄດ້ເຮັດ ໄດ້ສ້າງຄອບຄົວວ່າຫັ້ນ ກໍພາລູກພາເຕົ້າເຮັດ ເຮັດໄຮ່ເຮັດນາໄດ໋. ຮູ້ຄັກປານຫຍັງໄປບາດນີ້ເນາະ. ເອີ ຮູ້ໄດ໋ ເອີ ຮູ້ ຄັກ ໂອ້ ດີໃຈນຳ. ນ້ຳກໍເປີດຈ້າງເອົາໂລດ ຝົນຕົກແລ້ວບາດນີ້ ເປີດໂລດ ສະບາຍ ສະບາຍ ຊ່າງຟື້ນເຮັດໃຫ້ຮຽບຮ້ອຍ. ໂອ້ ເວລາມັນມາ ໄຟສີໄດ້ຂຶ້ນມາກ ໂອ້ ຮູ້ເອງເລີຍ ຮູ້ເອງ. ໃຫ້ເຂົ້າກໍໄດ້ ດັບເອງ ເຂົາມາຫຸ້ມ ເຂົາດີໃຈແລ້ວ ບໍ່ມາຫຸ້ມ ເອົາໃຕ້ໄຟໃຫ້ເຂົາເນາະ. ມາຫຸ້ມນີ້ແລ້ວ ມາຈີບເຈັບຫຍັງ ມັນກໍເບິດແລ້ວຖ່ານ. ເລື່ອງເຂົ້າຟືນເຂົ້າໄຟລະພຸ້ນລະ ອ້າຍໝໍ ເຈົ້າແຂງແຮງຫາເງິນໄດ້ເອງພຸ້ນລະບາດນີ້. ໂດຍ ໂດຍ ໂດຍ. ສ່ຳນີ້ກໍເຫຼືອລົ້ນແລ້ວ ທີ່ເພິ່ນຊ່ອຍເຫຼືອເນາະ. ໂດຍ ເງິນໄດ້ສ່ຳນີ້ກໍດີໃຈແລ້ວ ຂ້ອຍກໍໄດ້ມີບ່ອນຢູ່ບ່ອນເຊົາ ບໍ່ມີໃຜຮອດໃຜຫູໃຜຫາງ. ເຮັດນອກກໍເຮັດຄັກອີກ ນອນສະບາຍ. ບາງຄົນ ໂອ້ຍ ມາເຮັດຢູ່ວັນນີ້ແລ້ວມັນຄັກ ມັນບໍ່ມົນ ງຽບ ມາທາງພຸ້ນກໍມານີ້ ມາທາງພຸ້ນກໍມານີ້ ເພິ່ນມາພຸ້ນກໍມານີ້ ອອກໄປຫາກິນຢູ່ທົ່ງໃຫຍ່ທາງພຸ້ນ ກໍຊິພາໄປຊາ ຜົມມາຫຼິ້ນນຳເຈົ້ານີ້ ມາຫຼິ້ນນີ້ ເພິ່ນມາກໍມານີ້ ໄປກໍໄປນີ້ ມັນປູກໃນກາງທາງ ເຮົາກໍບໍ່ໄປນີ້ ຊິໄປໃສ? ຕົກຢູ່ກາງເລີຍເນາະ. ທາງຮອບແລ້ວ ຢູ່ຫັ້ນກໍທາງ ຢູ່ນີ້ກໍທາງ ທາງສາມແຍກ ນີ້ ພໍດີເຈົ້າຢູ່ກາງ ໃຜກໍແວ່ບາດນີ້ ແວ່ ນ້ຳຊື້ມາແປັບດຽວເບິດ ເບິດ. ທີແລກ FC ເຂົ້າໃຈວ່າໃຜເກີດກາຍໄປກໍເນົ່າແລ້ວ ເພິ່ນວ່າ ຄົນນັ້ນບໍ່ໄປໃກ້ແລ້ວ ມັນຢູ່ປ່າ ແທ້ຈິງແຮງຫຼາຍ ແຮງຫຼາຍ. ມື້ເຊົ້ານີ້ກໍຫາເຫັດ 5-6 ໂມງ ໂອ້ຍ ໂອ້ຍ ເຂົາໝົດ ເຂົາໄປຫາເຫັດບໍ່? ຫາເຫັດ. ເຫັດລະໂງກອອກຫຼາຍຊ້ຳຊ່ວງນີ້ເນາະ. ເຂົາຫາເຫັດຫາຫຍັງ. ໝໍລັນໄປຫາໄດ້ເຫັດກ້ອນທັງບໍ່? ກ້ອນທັງກັບເຫັດບົດ ແກງເພິ່ນກໍໄດ້ ແກງກັບຂຽດແດ່ ຕົນລາວເດ້ເນາະ. ແມ່ບໍ່ໄດ້ບອກວ່າຈັບຂອງໄປເລີຍ ບໍ່ໄດ້ເບິ່ງຊ້ຳ. ຊີວິດທີ່ດ້ອຍໂອກາດນີ້ກໍກາຍຕົນຂາດຄວາມອົບອຸ່ນເນາະ. ມາຢູ່ນຳເຈົ້ານີ້ອົບອຸ່ນຂຶ້ນບໍ່ເພິ່ນນະ? ອົບອຸ່ນຂຶ້ນ ອົບອຸ່ນ ອົບອຸ່ນໃນບ່ອນທີ່ໄດ້ກິນເຂົ້າໄດ້ນອນຢູ່ເຮືອນ ຝົນບໍ່ຮຳເນາະ. ຝົນບໍ່ຮຳ ແລ້ວໄດ້ກິນເຂົ້າອີ່ມ. ກິນມັນອີ່ມໂລດວ່າເຂົ້ານະ. ເຈົ້າບໍ່ໄດ້ຄຽດໄດ້ຮ້າຍ ບໍ່. ບໍ່ຄຽດໄດ້ຮ້າຍ ບໍ່ໄດ້ໃສ່ແກງ ໂອ້ ກໍຢູ່ແລ້ວ ເຮົາກໍຂໍແຮງ ກໍດີແລ້ວ ໝູ່ຢາກມາຢູ່ນຳກໍມາ. ກໍຢາກບອກແບບນັ້ນໜຶ່ງ ບອກໃຫ້ຫາຟືນຫາຫຍັງມາໄວ້ດັງແດ່ເຈາະ ມັນແດດ ກໍຄືຢ່າງເດີ ມັນຈະເອົາ ມັນແດດ ເຮົາກໍເອົາດັງຟືນດັງຫຍັງຢູ່ນອກ ຝົນຕົກກໍມາດັງຢູ່ໃນ. ອັນນີ້ ຄັກແລ້ວ ບໍ່ໄດ້ຮົ່ວແລ້ວ ຮົ່ວແລ້ວນະ ໄມ້ກໍໄມ້ໃຫຍ່. ເອີ ບໍ່ໄດ້ຮົ່ວແລ້ວ ຄັກແລ້ວ. ຮົ່ວແລ້ວ ກໍເຮັດສຸດສີມືຂ້ອຍ. ເຮືອນຂ້ອຍຍັງບໍ່ຮົ່ວຈັກວ່າ. ເອົາມາເບິ່ງ ບໍ່ນ້ອຍບໍ່ໃຫຍ່ ບໍ່ຕ່ຳບໍ່ສູງ ບໍ່ ພໍດີງາມ. ເຕັມຢູ່ ພໍດີກໍຢູ່ ພໍດີກໍຢູ່ ໃຫຍ່ກໍຢ່າ ເຂົາໃຫຍ່ບໍ່ງາມ. ສະແດງວ່າເຂົາເປັນຍ້ອງຊ່າງຢູ່ເນາະ. ເອີ ຍ້ອງແຫຼະຊ່າງ ເປັນແນວນີ້ເຂົາ ແໜ້ນຕຶງໂລດ ບາງວ່າແໜ້ນຕຶງເຂົາ ໄມ້ໃຫຍ່ ບໍ່ໄດ້ກົບແລ້ວ ມັນໄມ້ໃຫຍ່ ກົບມັນບາງ ບໍ່ຕ້ອງ ກົບມັນບາງເຂົາ. ອັນນີ້ ອ້າວ ໃຜຊິເອົາກ້ອນຫີນຖື ເຈົ້າຊິເອົາກ້ອນຫີນຖືບໍ່? ເອີ ຮະ ມັນລະກົບຍັງ ເຮືອນຂ້ອຍບໍ່ໄດ້ກົບຈັກໂຕເລີຍ ຂ້ອຍເຮັດເຮືອນຫຼັງ ຊ່ຳນີ້ກໍພໍແລ້ວ ມັນກົບໄປເສຍ. ໄມ້ແຕ່ລະຊິ້ນໃນເຮືອນຂ້ອຍນະ ຂ້ອຍເປັນຜູ້ຕອກເອງເບິດ ເຈົ້າມາເບິ່ງໂລດ. ຂ້ອຍເອົາຂຶ້ນກັບບ້ານຂ້ອຍສອງຄົນ. ທໍ່ນີ້ວ່າຈະໃຫ້ມັນມັດແບບ ມັດແບບຫັ້ນ ແລ້ວມັດອອກແກ້ວໄປຫັ້ນນະ. ມັດໄວ້. ມັນຈະມັດໄວ້ ໃຫ້ມັນມັດໄວ້ ເອົາມັດໄວ້. ເອົ້າ ສຽງຫຍັງນະ? ໄກ່ປ່າບໍ່? ໄກ່ບ້ານນີ້. ບໍ່ ມັນໄກ່ປ່າ. ໄກ່ບ້ານ. ອັນນີ້ເປັນເຂົ້າປ່າໃນຢູ່ແລ້ວເນາະ. ໂອ້ ໝາກມ່ວງເຈົ້ານີ້ບໍ່ໄດ້ຂາດກິນຈັກເທື່ອເນາະ. ເຂົາມາໃຫ້. ໃຜເປັນຜູ້ເອົາມາໃຫ້? ຜູ້ສາມໜ່ວຍ ຜູ້ສີ່ໜ່ວຍ ເຈົ້າກໍມາປາຢາກກິນ. ໂອ້ ແບບວ່າເຂົາມາປັນເອງເລີຍ. ເອີ ມາໃຫ້. ຕັ້ງບຸນແຮງໆເນາະ. ຂ້ອຍບໍ່ໄດ້ມີຜູ້ໃຫ້ເດ້ຂ້ອຍນະ. ເອົາມາໃຫ້ ໝາກມ່ວງນະ ເບິດກິນແລ້ວຂ້ອຍກໍນະ. ມ່ວງສຸກ ທຸກຍີ່ຫໍ້ເຂົາມານະ. ເອີ ມີຄົບ ມ່ວງຕົ້ນ ມ່ວງຊໍ ຫອມດ່ວນ. ຕອນນັ້ນກໍບອກມາເອົາເດີໝາກມ່ວງ. ໂອ້ ເອົາບໍ່ໄດ້ແລ້ວ ຈະໄປໃຫ້ເດີ ລາວວ່າ ຂ້ອຍຊິດ່າ. ເອີ ມັນຂ້ອຍກິນໄດ້ບໍ່ນີ້? ເອົາແລ້ວໄດ໋ນະ ໄດ້ເຂົ້າກັນແລ້ວເດີ. ໝົດແລ້ວ ກິນຢູ່ດອກນີ້ລະ. ເອົາແລ້ວແຫຼະ. ຫວານແທ້. ຫວານເລີຍ. ຕັ້ງບໍ່ໄດ້ຊື້ ເຂົາເອົາໃຫ້. ເອົາໃຫ້ໄດ໋ ເອົາໃຫ້ໄດ໋. ຍ້ອນຫຍັງຫັ້ນນະ? ຍ້ອນມີບຸນບໍ່? ມີບຸນເຂົາມາໃຫ້ ເອົາໄປບໍ່ໄດ້ ເອົາມາໃຫ້. ພວກມາຫຼິ້ນກໍກິນອີກ. ກິນອີກ ກິນເບິດແລ້ວບັດເອົາມາ ຜູ້ເອົາມາ ຜູ້ກິນກໍກິນ. ຜູ້ກິນກໍມີ ຜູ້ເອົາມາກໍມີ. ຜູ້ເອົາມາກໍມີ ມາການເອົາໝູ່ມາ ທີ່ມາປານີ້. ຄັນແບບແຕ່ເຈົ້ານອນໄຫ້ຢູ່ຕູບນີ້ ບໍ່ມີໃຜຜ່ານເອົາຫຍັງໃຫ້ແລ້ວເນາະ. ບໍ່ເຫັນຈັກຄົນ ຄົນໜຶ່ງກໍຍັງບໍ່ເຫັນ. ເອີ ເອີ້ນວ່າດູຖູກກັນເນາະ. ບໍ່ແມ່ນ ມັນເປັນກົດເນາະ ບຸນເບິດນະຕອນນັ້ນເນາະ. ມັນເບິດ ມັນເບິດ ຕາຍແລ້ວຄືວ່າເຂົາເວົ້ານະ. ເນາະ ແມ່ນຫຍັງດີ ກອບກູ້ຄືນມາແທ້ໆເນາະ. ແມ່ນ ສາທຸ ຈະວ່າໃຫ້ເພິ່ນໄດ້ບຸນຄ້ຳນຳຊູ. ເພາະວ່າ ຄັນແມ່ໃຫຍ່ໃຈດີເພິ່ນບໍ່ກອບກູ້ໃຫ້ແນວໃດກໍຕາຍທັງເປັນຢູ່ຫັ້ນເນາະ. ຕາຍ ບໍ່ມີໜ້າໄວ້ໃສ. ໂອ້ຍ ຕາຍ ຍາມຝົນນີ້ກໍໄປແລ້ວ ບາດນີ້ຈັກໄປຢູ່ໃສແລ້ວ ຮ້ອນ. ນີ້ເພິ່ນເອົາລົມແລ້ວ ເພິ່ນເອົາລູກ. ສາທຸ ແມ່ໃຫຍ່ໃຈບຸນ ໃຫ້ເພິ່ນໄດ້ມີຄວາມສຸກ ໃຫ້ເພິ່ນລ່ຳລວຍ ງາມແທ້ອີກ. ບາດນີ້ເຂົາເທິງງາມ ເຂົາເອີ້ນບາດນີ້ ຄົນກໍບໍ່ຮູ້ຈະໂທເຂົ້າມາເບິ່ງອັນນີ້ ເພິ່ນເຂົ້າມາເບິ່ງໄດ໋ ເຂົ້າໄປມາເຢີ ເມືອງຄົນເຢີ ເມືອງຮອບ ມາແລ້ວສັງເກດທຸກຄົນບໍ່ນີ້ນະ? ສ້າງວຽງເດີ ວັດໂນນຊອກ ມາແລ້ວແມ່ນເຂົາສັງເກດໂລດ. ເອີ ສັງເກດ ບັດຫົວອີກຮອດຈຸດນີ້ ໄປເຂົ້າບໍ່ໄດ້ ເຂົາຈະບໍ່ຮັບອະນຸຍາດ. ອ້າວ ອັດໄວ້ແລ້ວໃຜຊິເຂົ້າໄດ້? ບໍ່ກ້າເຂົ້າ. ເຂົ້າມາເຂົາລຳ ເອີ ເຂົາຊິວ່າແລ້ວເນາະ ເຮັດງາມແຮງຊິວ່າແລ້ວເນາະ. ເອີ ງາມແຮງ. ເຈົ້າກໍດີໃຈແຮງອີກບໍ່? ດີໃຈ ຊິໄດ້ເຮືອນກໍໄດ້. ດີໃຈນຳ. ແມ່ນນີ້ນັ້ນ ເອົາເຄື່ອງໃສ່ນີ້ ເອົາຂາໝູມາລ້າງ ເອີ ເຂົ້າ ບ່າວບອດກໍດີໃຈແຮງ ແບບຄຶດບໍ່ແລ້ວ ບໍ່ລືມບຸນຄຸນເພິ່ນ ເຮັດແນວໃດກໍໄດ້. ເອີ ທີ່ເພິ່ນຊ່ອຍໂຈມຂ້ອຍລົ້ມໃນມື້ນັ້ນ ຂ້ອຍຄຶດມາບັກໜາວ ຂ້ອຍຍັງແຕກຢູ່ເດ້. ເພິ່ນ ເພິ່ນຊ່ອຍໂຈມ ເພິ່ນຊ່ອຍ ເພິ່ນໂຈມຊູຫຍັງ. ຂ້ອຍນັ້ນ ຂ້ອຍກໍລົ້ມຄືກັນ ລົ້ມແລ້ວເປັນໂທດເປັນໂພຍເດ້. ແມ່ນແຫຼະ ເພິ່ນກໍໂຈມຊູຂຶ້ນຈົນວິດຈົນຫວ່າງ ໄດ້ ນັ້ນລະກໍຈົນວິດ. ຂ້ອຍກໍ ເອີ ວ່າ ຂ້ອຍກໍ ນັ້ນແຫຼະ ຂ້ອຍກໍ ຈັກຊິເຮັດແນວໃດຈັ່ງຊິຕອບແທນບຸນຄຸນເພິ່ນໄດ້. ແລ້ວເຂົາກໍຖາມວ່າຊື່ເພິ່ນແນວໃດ ບໍ່ຈັກແລ້ວວ່າ ຊື່ສຽງເພິ່ນນະ. ເອີ ມີແຕ່ຂ້ອຍນີ້ແຫຼະຮູ້ຈັກ. ບໍ່ຈັກແລ້ວ ເພິ່ນບໍ່ໄດ້ບອກໄດ້. ມັນມ່ວງຫຍັງຄືຫອມແຮງແທ້ໂຕນີ້? ຮະ? ມ່ວງໄຂ່ຍາວບໍ່? ແມ່ນ ກິນເບິ່ງ. ອໍ ເຈົ້າ ຕັ້ງມີຄູ່ແນວເນາະນີ້. ເອີ ລໍລຸ້ນວ່າບ່າວຈ້ອຍຊິໄດ້ຫຍັງມາເນາະ. ເອົາເບິ່ງ ນີ້ເຂົ້າກິນ. ແກງເຫັດກິນຫັ້ນ. ບໍ່ ບໍ່ ເຮົາກິນລະ. ເນາະ ພີ່ນ້ອງເອີຍ ໂອເຄ ຄລິບນີ້ກໍຊິໄດ້ຈົບຄລິບລົງແລ້ວ. ຈັກໜ້ອຍບ່າວລັນມາ ຈັກຊິສຳພາດເພິ່ນ ພີ່ນ້ອງເອີຍ.